ໝານບໍ່ນ້ອງ? ງົມຫອຍຢູ່ທາງເກາະຕິດກັບເຂດແກ້ງຫຼີຜີ ສີພັນດອນ ພີ່ນ້ອງ. ສະບາຍດີນ້ອງອອນ. ສະບາຍດີ. ຫອຍຫຼາຍບໍ່? ຫຼາຍຢູ່. ຄືມັກງົມແທ້? ບໍ່ງົມກໍບໍ່ມີແນວກິນ. ບໍ່ງົມບໍ່ມີແນວກິນ. ສະບາຍດີນ້ອງນີ ສະບາຍດີ FC ເດີ. ນ້ອງນີກັບນ້ອງອອນເພິ່ນມາຫາງົມຫອຍ ຈັກຫອຍແບບໃດບໍ່ຮູ້. ມາ ພາພີ່ພານ້ອງມາເບິ່ງ. ໃຫຍ່ໆນີ້ຫອຍຫຍັງໂຕນີ້? ຫອຍກາບກີ້. ຫອຍກາບກີ້. ໂດຍ. ໂອ້ ອັນ ບັດໂຕນັ້ນເດ ມີຈັກຫອຍ ຄືມີຫຼາຍຊະນິດພີ່ນ້ອງ? ຫອຍຕະເລິກ. ມີຫອຍຫຍັງແດ່? ຫອຍຕະເລິກ. ຫອຍກາບກີ້ ແລ້ວກໍຫອຍຕະເລິກ. ຄັກພີ່ນ້ອງ ຫາຫອຍ ງົມຫອຍ. ບັນຍາກາດແມ່ນ້ຳລຳເຊທຸກຄົນ ເບິ່ງ ກະຄັກຢູ່ໃດ໋. ອຸປະກອນມີສະວິງ ມີສະວິງ ເພິ່ນຫາງົມຫາຈົກ ສາຍຈົກ. ຈົກດີບໍ່ຢ້ານງູບໍ່? ບໍ່. ສາວໂສດພີ່ນ້ອງ ໂສດບໍ່? ໂສດ. ສາວໂສດ ເພິ່ນວ່າອີ່ຫຍັງແຫຼະ ຢາກໄດ້ຜູ້ບ່າວທາງຝັ່ງໄທ ຖ່າຍຄລິບໃຫ້ແດ່ບ່າວເລ່ ເພິ່ນວ່າ. ສົມມຸດວ່າຖ້າເຂົາເຈົ້າສົນໃຈນີ້ ກໍມັກຢູ່ບໍ່? ມັກ. ມັກ. ເປັນຈັ່ງໃດ ບໍ່ມັກບໍ່ ຄົນລາວ ບໍ່ມັກແລ້ວບໍ່? ບໍ່. ເປັນຈັ່ງໃດ ຄົນລາວຫຼາຍໃຈ? ຢາກໄດ້ຜູ້ບ່າວທາງຝັ່ງໄທ ເພິ່ນວ່າ. ເພິ່ນດຸໃດ໋ພີ່ນ້ອງ ເພິ່ນງົມຫອຍ ຈົກຫອຍ. ຄືມີຫຼາຍແທ້ໝ່ອງດຽວ? ເປັນຖ້ຳ. ເປັນຖ້ຳ. ໂອ້ ພີ່ນ້ອງ ເບິ່ງນ້ອງໆຈົກແຕ່ໝ່ອງດຽວນີ້ກະໄດ້ຫຼາຍແລ້ວເດ້. ວ້າວ ໃຫ້ເບິ່ງ ນີ້ ອັນນີ້ຫອຍຫຍັງລະ ລືມແລ້ວ. ຫອຍກາບກີ້ ຫອຍກາບກີ້ ຄືຊິບໍ່ເນົ່າດອກເນາະ. ເບິ່ງ ລອງເຊັກກ່ອນທຸກຄົນ ລອງດົມກ່ອນ. ຫອມເດ້ນີ້ ດົມຫອຍ. ບ່າວເຈັບແລ້ວເພິ່ນມັກດົມຫອຍ ບ່າວເລ່ບໍ່ມັກປານໃດ. FC ເພິ່ນວ່າ ໂອ້ ເຄີຍຄອມເມັນວ່າບ່າວເຈັບນີ້ມັກດົມຫອຍເນາະ. ຖ້າບ່າວເຈັບໄດ້ເບິ່ງຄລິບນີ້ກໍຄອມເມັນແດ່ເດີ. ບໍ່ມາດົມຫອຍທາງຈຳປາສັກອີກບໍ່ ບ່າວເຈັບ? ດີ ມື້ນີ້ພາພີ່ພານ້ອງມາຫາງົມຫອຍ. ເສຍດາຍບ່າວເຈັບບໍ່ມາ ຖ້າມາໃຫ້ບ່າວເຈັບກວດເຊັກ. ກະບຸງ ໜ້າຊິໄດ້ເຕັມພີ່ນ້ອງ ແລ້ວຊິເອົາເມືອກ້ອຍສູ່ພໍ່ແມ່ພີ່ນ້ອງກິນເນາະ FC. ແຕ່ FC ມາຫຼິ້ນພາມາງົມເດີນ້ອງນີ. ໄດ້ບໍ່? ໄດ້ຢູ່. ເຈົ້າມີລາຍບໍ່? ເຈົ້າມີເຟສບໍ່? ເຈົ້າຫຼິ້ນບໍ່? ຫຼິ້ນ. ຫຼິ້ນ. ບາງທີ FC ເພິ່ນຂໍເນາະ. ຜູ້ນັ້ນຈັກຫຼິ້ນຈັກບໍ່? ຫຼິ້ນບໍ່ຜູ້ນັ້ນ? ຜູ້ນັ້ນຫຼິ້ນບໍ່ເປັນ ຫຼິ້ນລາຍບໍ່ເປັນ. ຖ່າຍເບິ່ງສາວລາວຫາງົມຫອຍ. ອັນນີ້ເປັນແມ່ນ້ຳເຊເດີພີ່ນ້ອງ. ພີ້ ອັນນີ້ນ້ອງນີເພິ່ນວ່າຫອຍຕາເລິກ. ອັນນີ້ຫອຍຕາເລິກ. ເອົ້າ ເຮັດກິນແບບໃດແຊບນະ? ຫອຍນີ້ ກ້ອຍ. ແມ່ນ. ປ້າ ກ້ອຍຫອຍ ໜ້າຊິແຊບເລີຍ. ມາເບິ່ງເບື້ອງນີ້ອີກ. ຜູ້ນີ້ຄືບໍ່ໝານ ໝານບໍ່? ບໍ່. ເປັນຫຍັງ? ງົມບໍ່ເປັນ. ບໍ່ແມ່ນ ມັນເຈີເນາະ ມັນເປັນຖ້ຳ. ບໍ່ຢ້ານປີງບໍ່? ບໍ່ມີ ບໍ່ມີດອກນ້ຳຕອນ. ບໍ່ມີປີງບໍ່? ບໍ່. ເອົ້າ ບໍ່ໄດ້. ມີແຕ່ຫອຍເຈົ້າຂອງ ຫອຍບໍ່ມີ. ຄັກ ທຸກຄົນເພິ່ນງົມ ຈະມ່ວນ. ຜູ້ນັ້ນໝານບໍ່? ບໍ່ປາກບໍ່ຕິງ. ໝານ. ນີ້ພີ່ນ້ອງ ມີຫອຍອັນນີ້ນຳ ຫອຍປາກກວ້າງ ຫອຍຕາເລິກ ຫອຍກາບກີ້. ແມ່ນບໍ່ເຂົາວ່າ ນີ້ມັນນ້ອງນີ້ ແມ່ນບໍ່ເຂົາວ່າກິນຫອຍມີວິຕາມິນ ມີບໍ່? ແມ່ນ. ຮະ? ມີບໍ່? ມີ. ວິຕາມິນສູງເພິ່ນວ່າ. ເຮັດອີສາ ຈົກຫອຍ ຈົກຫອຍ. ມີວິຕາມິນບໍ່ຫອຍນີ້? ແມ່ນ. ວິຕາມິນ ແຊບ. ວິຕາມິນຫຍັງ? A ຫຼື B ຫຼື C? A. ວິຕາມິນ A. A ນີ້ອັນດັບໜຶ່ງເລີຍພີ່ນ້ອງ. ອ້າວ ອູ້ ເກັ່ງເດ້. ຫາແຕ່ແບບວ່າ ເພາະວ່າມັນເປັນອັນນີ້ນະ ມັນເປັນຫຍັງ? ມັນເປັນຮູເປັນຖ້ຳບໍ່? ແມ່ນ. ເປັນຖ້ຳ. ໂອ້ ບັນຍາກາດຖືວ່າຄັກເລີຍພີ່ນ້ອງເອີຍ. ນ້ອງໆເພິ່ນພາມາງົມຫອຍ ເປັນ ໂອ້ຍ ນ້ຳໃຫຍ່ເປັນໃຫຍ່ພີ່ນ້ອງ. ໂອ້ ປ້າ ທຸກຄົນ ຫອຍໃຫຍ່ແທ້ນ້ອງນີ້. ໃຫຍ່ ໃຫຍ່ ຈັກໜ່ວຍ? ສີ່ຫ້າໜ່ວຍ. ຖ້າໄດ້ສາມີທາງຝັ່ງໄທ ຊິໄປງົມບໍ່ຢູ່ທະເລໃຫ້ແມ່ຍ່າ? ຮະ? ຢູ່ທະເລຄືຊິບໍ່ມີດອກຫອຍແບບນີ້. ອັນນີ້ເປັນຫອຍທຳມະຊາດພີ່ນ້ອງ. ຫອຍອີ່ສັງລະ? ຫອຍຕາເລິກບໍ່? ຫອຍຕາເລິກ. ຜູ້ນັ້ນຈົກຊະມາຄັກແທ້. ສາຍຈົກ ສາຍຈົກຂອງແທ້. ພຸ້ນ ເມື່ອຍນັ່ງຈົກແລ້ວກໍນອນຈົກອີກ. ປ້າ ນ້ອງນີເພິ່ນຄືຊິບໍ່ມັກນອນຈົກ ມັກບໍ່? ນອນຈົກ ນັ່ງຈົກ. ຄັກເດ້ພີ່ນ້ອງ ເບິ່ງ ຫາແບບຢູ່ກັບທີ່ ເພາະວ່າບໍລິເວນນີ້ມັນເປັນຮູນະ ມັນເປັນຮູ ຮູໃນຫີນນະ ຈົກ. ໝານເດ້ຜູ້ນັ້ນ ເພິ່ນໝານ ໝານຫອຍ. ກິນຫອຍແລງດີ ມັນກິນຫອຍແລງດີ. ຄືບໍ່ໝານອີກ? ບໍ່ມີແລ້ວບໍ່? ເບິດແລ້ວ ເບິດແລ້ວ ບໍ່ມີແລ້ວ. ເຮີ້ຍ ເຮັດຫຍັງ? ໂອ້ ອັນ ໄດ້ບໍ່? ນ້ອງອອນ ໃສຄືບໍ່ໝານແລ້ວ? ບໍ່ໝານແລ້ວບໍ່? ບໍ່ໝານຫອຍບໍ່? ນ້ອງອອນເພິ່ນບໍ່ໝານຫອຍພີ່ນ້ອງ. ໝານແຕ່ຂີ້ເຫຍື້ອ. ໝານແຕ່ຂີ້ເຫຍື້ອເພິ່ນວ່າ. ນ້ອງນີໄດ້ໝານຢູ່ບໍ່? ໄດ້ຫອຍໃຫຍ່ແທ້ເພິ່ນ. ນ້ອງນີໝານຫອຍໃຫຍ່. ຫອຍໃຫຍ່ບໍ່? ຫອຍປາກກວ້າງ. ຄືບໍ່ໄດ້? ບໍ່ມີແລ້ວ. ມັນຕ້ອງມີຖ້ຳບໍ່? ຫອຍຕາຍ ບໍ່ແມ່ນ. ລອງເຊັກເບິ່ງ ເຊັກ ດົມກ່ອນ ຫອມບໍ່? ຫອມ. ດົມຫອຍທຸກຄົນ ເຊັກ. ເບົາເຈັບພຸ້ນແຫຼະ ມັກດົມຫອຍ ເຊັກຫອຍ. ໂອ້ ໝານ ໝານຄືກັນພີ່ນ້ອງ. ກະຫາກິນແບບແນວນີ້ແຫຼະພີ່ນ້ອງ ຕາມຊົນນະບົດບ້ານນອກບ້ານນາ. ໂອ້ຍ ກະໂອເຄຢູ່ເດ້ທຸກຄົນ ໝານຢູ່ ເບິ່ງ. ໄດ້ຫຼາຍໜ່ວຍເດ້ພຸ້ນນະ. ຈົກໄປນຳ ຍິ້ມໄປນຳ ດີໃຈເດ້ ເພິ່ນພໍ້ຖ້ຳ ຖ້ຳຫອຍ. ນ້ອງຜູ້ນີ້ບໍ່ທັນພໍ້ ພໍ້ຖ້ຳຫອຍ ພໍ້ຄືກັນເນາະ. ທຸກຄົນ ໂອ້ຍ ສຸດຍອດຫຼາຍ. ຈັກໂຕ? ຮະ? ຫຼາຍຢູ່ ຫຼາຍຢູ່. ຫຼາຍບໍ່? ໄດ້ບໍ່ນ້ອງເຈົ້າ? ໃສ່ ໃສ່ເບິ່ງແດ່. ເບິ່ງເບື້ອງນີ້ ບໍ່ໄດ້ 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 ພາຈົກຫອຍນ້ອງ. ໂອ້ຍ ເປັນພາບບັນຍາກາດທີ່ຖືວ່າສຸດຍອດ. ນີ້ ບ່ອນເພິ່ນໄດ້ ຮະ? ຢູ່ໄຮ່ກັບກີ້. ແມ່ນບໍ່? ເພິ່ນວ່າກິນຫອຍກັບກີ້ມີວິຕາມິນ. ແມ່ນ. ແມ່ນບໍ່? ແມ່ນ. ຕົວ FC ໄປຈັກ ວິຕາມິນສູງ. ວິຕາມິນສູງ. ໝານຢູ່ບໍ່ເບື້ອງນີ້? ໄດ້ຫຼາຍເດີ. ເອົ້າ ດຽວເພິ່ນຊິເຮັດເມນູກ້ອຍສູ່ FC ກິນ. ນ້ຳແບບມັນບໍ່ເລິກຫັ້ນນະ ເຮົາຈະໄດ້ນອນຈົກ ນອນຈົກ ນັ່ງຈົກ. ເບິ່ງນ້ອງນີ້ເພິ່ນ ເພິ່ນນັ່ງເມື່ອຍແລ້ວເພິ່ນກໍນອນອີກ ນອນຈົກ. ຍັງໄດ້ຢູ່ ມີແຕ່ໜ່ວຍໃຫຍ່ເນາະ ມີແຕ່ໜ່ວຍໂຕໃຫຍ່ໆເລີຍທຸກຄົນ. ມາເບື້ອງນີ້ມາລຸ້ນເບິ່ງ ເຈົ້າກໍໝານກັນເນາະ. ເຄີຍເອົາໄປຂາຍບໍ່? ບໍ່. ຮະ? ບໍ່ ມີແຕ່ງຸມກິນຫັ້ນນະ. ບໍ່ຢ້ານງູບໍ່ຢູ່ໃນ? ມີຢູ່ບໍ່? ປາເດ? ປາເອົາບໍ່ທັນ ປາເອົາບໍ່ໄດ້ເນາະ. ຄັກເດ້ພີ່ນ້ອງ ເປັນແບບວິຖີຊີວິດທີ່ລຽບງ່າຍພີ່ນ້ອງເນາະ. ຄືຕົວຢ່າງຫອຍນີ້ແຫຼະທຸກຄົນ ຖ້າເຮົາໄປຊື້ນີ້ເປັນຫອຍທຳມະຊາດແບບນີ້ຈະແພງ ເປັນຮ້ອຍພຸ້ນແຫຼະ 100 ບາດຕາມເບິ່ງ. ເອົາ ສູ້ໆ ດຽວຝາກເມືອໃຫ້ແມ່ຍ່າທາງຝັ່ງໄທ ຫອຍຕາເລິກ. ໄປໝ່ອງໃໝ່ອີກບໍ່? ໄປໝ່ອງໃໝ່ອີກພີ່ນ້ອງ ເບິດແລ້ວເພິ່ນວ່າ. ບໍ່ໄດ້ແລ້ວບໍ່? ເບິດແລ້ວບໍ່? ຮະ? ບໍ່ມີແລ້ວ. ແຕ່ພຸ້ນມີ ແບບນ້ຳມັນຕື້ນເດ້ພີ່ນ້ອງ ທີ່ເຂົາເຈົ້າຫາແບບຫອຍຫັ້ນນະທຸກຄົນເນາະ ເພາະວ່າມັນຈະຢູ່ຕາມຫີນຕາມອີ່ສັງໄປ. ສິ້ນຄຸຍ ສິ້ນຫຼຸດບໍ? ໂອ້ຍ ສິ້ນຄຸຍ ສິ້ນຫຼຸດ. ເບິ່ງນ້ອງໆ ເຂົາເຈົ້າຕັ້ງໃຈອີ່ຫຼີພີ່ນ້ອງ ຫາຫອຍ. ຍາມກາງຄືນເດ ກໍມາງົມໄດ້ບໍ່ກາງຄືນ ຫຼືວ່າແຕ່ກາງເວັນ? ອໍ ກາງຄືນເປັນຈັ່ງໃດ ໜາວບໍ່ລະ? ໜາວບໍ່ກາງຄືນ? ໜາວເນາະ. ກາງຄືນໜາວກໍເລີຍມາງົມແບບເປັນກາງເວັນເອົາ. ແຕ່ດີຢ່າງໜຶ່ງ ກາງເວັນມັນຈະເຫັນຮຸ່ງກວ່າ ແຈ້ງກວ່ານະ. ເມື່ອຍແລ້ວບໍ່ນັ່ງງົມ? ນອນງົມອີກພີ່ນ້ອງ. ນ້ອງນີເພິ່ນ ລູກໃພ້ທາງຝັ່ງໄທ ສິ້ນເພິ່ນກໍຊິຄຸຍອອກແລ້ວພຸ້ນ. ອ່ະ ສູ້ໆ ເບື້ອງນັ້ນ ຈົກແບບຕັ້ງໃຈອີ່ຫຼີທຸກຄົນ. ຍັງໝານຢູ່ບໍ່? ຍັງໝານຄືເກົ່າ. ລູກໃພ້ຝັ່ງໄທເພິ່ນໝານເດ້ພີ່ນ້ອງ. ຄ່າດອງແພງບໍ່ບ້ານເຈົ້າ? ບໍ່ແພງ. ຈັກລ້ານປະມານ? 50 ລ້ານ. ຮະ? 50 ລ້ານພີ່ນ້ອງ 80,000 ບາດ. ບໍ່ແພງ. ບໍ່ແພງ. ນີ້ ມືໂປຕົວຈິງ ຫາຫອຍ. ນ້ອງອອນສິ້ນຊິຄຸຍແລ້ວ ລະວັງສິ້ນຄຸຍເດ້. ຢ້ານແຕ່ມັນບໍ່ຄຸຍ. ຢ້ານແຕ່ບໍ່ຄຸຍບໍ່? ນ້ອງນີເດ້ ຢ້ານສິ້ນຄຸຍບໍ່? ຢ້ານ. ຜູ້ນີ້ຢ້ານ. ຢ້ານບໍ່ຄຸຍບໍ່? ພີ່ນ້ອງພຸ້ນ ຈົນເລີຍກໍສິ້ນຄຸຍແລ້ວ ບໍ່ມີປີ້ງເນາະ ໄຄແຕ່ບໍ່ມີປີ້ງ ຖ້າມີປີ້ງນີ້ຊິເຮັດແນວໃດ? ບໍ່ຢ້ານປີ້ງ ມີປີ້ງກໍມ່ວນເນາະ. ບໍ່ຢ້ານປີ້ງອີກ? ບໍ່. ຖ້າຈົກຫອຍນ້ອງອອນ ສິ້ນກໍຄຸຍໄປພ້ອມ. ອ້າວ ເຮົາຕ້ອງຈິງຈັງເນາະ ຄັນເຮົາບໍ່ຈິງຈັງ ແມ່ນ ເຮົາບໍ່ໄດ້ເມືອກິນແລງ. ບໍ່ຈິງຈັງນີ້ບໍ່ໄດ້ເມືອກິນແລງເນາະນ້ອງເນາະ. ແມ່ນ ເພາະວ່າສ່ວນຫຼາຍນີ້ມີ ສ່ວນຫຼາຍແບບແນວກິນແນວຢາກບໍ່ໄດ້ຊື້ບໍ່? ບໍ່. ຫາກິນແບບນີ້ແຫຼະເນາະ ແມ່ນ ແບບຕາມຢູ່ນຳທຳມະຊາດພີ່ນ້ອງ ເຮັດນາ ຫາປູຫາປາໄປເລີຍພີ່ນ້ອງເນາະ. ສ່ວນຫຼາຍແບບວ່າບໍ່ໄດ້ເຂົ້າໃນເມືອງເນາະ. ບໍ່. ຖ້າບໍ່ຈຳເປັນແນວນັ້ນບໍ່? ແມ່ນ. ຖ້າບໍ່ຈຳເປັນກໍຈະບໍ່ໄດ້ເຂົ້າໃນເມືອງ. ຜູ້ນີ້ເດ້ ເຂົ້າບໍ່ໃນເມືອງ? ບໍ່ເຫຼືອຜູ້ນີ້. ບາດດຽວ. ແມ່ນ. ໂອ້ຍ ທຳດຽວພີ່ນ້ອງເອີຍ ຖືວ່າສຸດຍອດອີ່ຫຼີເພິ່ນ. ຜູ້ນີ້ກໍສຸດຍອດບໍ່? ຜູ້ນີ້ໂຕໜຶ່ງ ສຸດຍອດຫຼາຍເດ້ ໂຕດຽວ. ທຳດຽວທຸກຄົນ ຖືວ່າບໍ່ທຳມະດາ ເພິ່ນເກັ່ງ. ນີ້ແຫຼະ ໃຜສົນໃຈເອົາໄປເປັນລູກໃພ້ທາງຝັ່ງໄທ ໄປຫາຈົກຫອຍແຖວທະເລ ເພິ່ນກໍຈົກໄດ້. ອ່ະ ຄ່ອຍໆ ຄ່ອຍໆ ໃຈເຢັນໆ. ຜູ້ນັ້ນຄືບໍ່ໝານປານໃດ ສິ້ນກໍຊິຫຼຸດແລ້ວ. ເພິ່ນວ່າບໍ່ຢ້ານປີ້ງ. ປານນັ້ນພຸ້ນບໍ່ຢູ່ນີ້? ໂອ້ຍ ຄ່ອຍໆ ເດ້ເຈົ້າ. ມາເບິ່ງອີກບາດນີ້ ຍັງມີຄືເກົ່າອີກ. ປ້າ FC ມາລິນນີ້ ຊິພາ ທຸກຄົນມາຫາຫອຍແຖວນີ້ນຳນ້ອງໆເພິ່ນ ເປັນຫອຍທຳມະຊາດ ຫອຍຕາເລິກ ຫອຍຕາເລິກເຂົາເຈົ້າເອີ້ນນະ ມີຫອຍຕາເລິກ ຫອຍກາບກີ້ນຳ ມີແຕ່ຫອຍມີວິຕາມິນ ນ້ອງໆເພິ່ນວ່າ ວິຕາມິນເອ. ຢູ່ນີ້ຫຼາຍເດ້.